ນ້ອງສາວບອກຊື່ໝາກກ້ວຍ ກ້ວຍຕີນເຕົ່າ ຫຼື ກ້ວຍຕາຕີບ. ເອື້ອຍຫາກະຮູ້ຊື່ໝາກກ້ວຍນີ້ແຫຼະ. ຜ່ານມາເອື້ອຍບໍ່ເຄີຍຍິນໄດ໋ ຊື່ໝາກກ້ວຍແບບນີ້ຈັກເທື່ອນ້ອງ. ຖ້າວ່າເອື້ອຍບໍ່ເຮັດຄລິບອັນນີ້ເນາະ ເອື້ອຍກໍຈະບໍ່ຮູ້ຊື່ຂອງໝາກກ້ວຍນີ້ໄດ໋. ອັນນີ້ແຫຼະເຂົາເຈົ້າຈັ່ງເອີ້ນເນາະ ໄປຫຼາຍບ່ອນຮູ້ຫຼາຍທີ່ ຖາມຫຼາຍຄົນຮູ້ຫຼາຍຢ່າງ. ຜ່ານມາເອື້ອຍບໍ່ເຄີຍຍິນຊື່ໝາກກ້ວຍແບບນີ້ໄດ໋ ແລ້ວເອື້ອຍກໍບໍ່ເຄີຍເຫັນໝາກກ້ວຍແບບນີ້ຈັກເທື່ອເນາະ. ອັນນີ້ຈະເປັນໝາກກ້ວຍດິບ. ເອື້ອຍໄປຊຸບເປີມາເກັດມື້ນີ້ ເອື້ອຍເຫັນເຂົາເຈົ້າຂາຍຢູ່ຊຸບເປີມາເກັດ ເຂົາເຈົ້າຈະຂາຍປະມານ 20,000 ເງິນລາວຂອງເຮົາເນາະ. ປ້າ ສ່ວນໝາກກ້ວຍຫອມນີ້ເຂົາເຈົ້າຂາຍແພງໄດ໋ ຂາຍຕັ້ງ 30 ປາຍພັນເງິນເຮົານີ້ແຫຼະ. ເອື້ອຍບໍ່ເຄີຍຮູ້ ບໍ່ເຄີຍເຫັນໝາກກ້ວຍແບບນີ້ເນາະ. ລົດຊາດເວລາເຮົາກິນ ມັນຈະອອກຄ້າຍຄືແບບເຢນລີ ແລ້ວມັນຈະໜຽວໆ ມັນຈະມີຢາງໜຽວໆ ແລ້ວມັນຈະເປັນແບບດຶບໆໆ ແລ້ວລົດຊາດມັນຈະຈືດ. ບໍ່ເຄີຍກິນໝາກກ້ວຍແບບນີ້ຈັກເທື່ອ. ເອື້ອຍກໍເວົ້າວ່າ ໝາກກ້ວຍນີ້ມັນໝາກກ້ວຍອີ່ຫຍັງແທ້ ຕອນເຫັນທຳອິດເນາະ. ຖ້າວ່າຢູ່ຕະຫຼາດນ້ອຍເນາະ ຄືເອື້ອຍຊື້ບ່ອນອື່ນແລ້ວ ເຂົາເຈົ້າຈະຂາຍຖືກປະມານ 10,000 ຂອງເງິນເຮົາ, ແຕ່ວ່າເອື້ອຍເບິ່ງຢູ່ຊຸບເປີມາເກັດ ເຂົາເຈົ້າຈະຂາຍ 20,000 ລະຂາຍແພງຢູ່ຊຸບເປີມາເກັດ. ແຕ່ວ່າເວລາເຮົາກິນມັນຈະບໍ່ແຊບເລີຍ ໝາກກ້ວຍອັນນີ້ ກ້ວຍຕີນເຕົ່າ ກໍຄືຢູ່ໄດ໋ ກ້ວຍຕີນເຕົ່າເນາະ. ເບິ່ງໝາກກ້ວຍອັນນີ້ກໍຄືຕີນເຕົ່າຢູ່ໄດ໋ເນາະ ກ້ວຍຕີນເຕົ່າ ຫຼື ກ້ວຍຕາຕີບ. ຮູ້ຊື່ໝາກກ້ວຍແລ້ວບາດນີ້.